ມີຄົນຢູ່ບໍ່? ມີຄົນຢູ່ບໍ່? ອ້າວ ໂອ້ ມື້ນີ້ພັກໂຮງຮຽນບໍ່ເຮີ້ຍ? ອ້າວ ວັນເສົາ ກໍຮຽນຢູ່ຕອນເຊົ້ານະ. ຫວາ ເຮົາກໍບໍ່ໄດ້ພົບກັນດົນແລ້ວເນາະ ຈັນເນາະ. ແນວບໍ່ມາເນາະ. ຕົວລະບໍ່ມາເວີຍ. ຈັ່ງໃດຄືວ່າມາຮອດພີ້ມື້ນີ້? ບໍ່ ມື້ນີ້ມາກໍແບບຄວາມໝາຍບໍ່ແມ່ນມາລ້າໆເດ້ ແບບມາໃຫ້ຫາຍຂໍ້ຂ້ອງໃຈນະ ມື້ນີ້ນະເຮີ້ຍ. ອ້າວ ມີຫຍັງຂ້ອງໃຈ? ແບບຈັ່ງໃດບໍ່ແຫຼະ ເຂົາວ່າຄົນບໍ່ເຫັນຮຸ່ງນີ້ ໂດຍສະເພາະແມ່ນໂຕນີ້ແຍ່ເກັ່ງວ່າຊັ້ນ. ອ້າວ ຄືວ່າຊັ້ນ ແຍ່ຫຍັງ? ແຍ່ເຂັມນີ້ນະ. ໂອ້ຍ ແຍ່ເຂັມ ກໍພໍແຍ່ໄດ້ຢູ່. ກູກໍບໍ່ເຫັນຮຸ່ງຄືກັນ ແຕ່ກູບໍ່ຢາກເຊື່ອນະວ່າຊິແຍ່ໄດ້ແນວໃດ ຫູມັນບໍ່ແມ່ນວ່າສ່ຳຫູອັນຄຸນີ້ເນາະ. ໂອ້ ກໍແມ່ນແຫຼະ ບໍ່ ມັນມີວິທີຂອງມັນເດ້. ຫວາ ໂຕຢາກເຫັນວ່າເຮົາແຍ່ນີ້? ຢາກເຫັນຢູ່ ແຕ່ວ່າເອົາຈັ່ງຊີ້ ເອົາຊັ້ນ ເພື່ອພິສູດຄວາມຈິງ ເອົາໄປ. ໂອ້ ກຽມມາພ້ອມວະນີ້? ໂອ້ຍ ນ້ອຍໂພດເຕໂຕນີ້ ຫຼືວ່າຈັ່ງໃດ? ໂອ້ ສ່ຳນີ້ນີ້ທຳມະດາ ສ່ຳນີ້ແຍ່ໄດ້ ສ່ຳນີ້ນະ. ນ້ອຍກວ່ານີ້ກໍຍັງໄດ້ ນ້ອຍກວ່ານີ້ກໍໄດ້. ຫວາຍ ດຽວຊິແຍ່ໂຕນີ້ໃຫ້ເບິ່ງເນາະ. ນີ້ຕົວຢ່າງມາເນາະ. ຈັກໜ້ອຍໂຕຊິບໍ່ເຊື່ອເນາະ. ເອົາ ຈັບເຂັມໄວ້ກ່ອນ ດຽວ ເຂັມ ດຽວເຮົາແປງດ້າຍກ່ອນ ຈັບໄວ້ກ່ອນ. ບໍ່ມີໃຜຢູ່ທາງຫຼັງເຕ? ບໍ່ ບໍ່ແມ່ນຫຼິ້ນອັນນັ້ນເດ້ເນາະ ຫຼິ້ນມາຍາກົນເດ້ເນາະ ມາຍາກົນເດ້. ນີ້ເນາະ ມັນມີວິທີແຍ່ຂອງມັນເດ້ ເບິ່ງມານີ້. ເອົາເຂັມ ເອົານີ້ໆ ດຽວ ໂອ້ຍ ປັກມືເດີເວີຍ ມັນຕ້ອງໄດ້ແປງເດ້. ເອົາ ສູປັກມືເດີ ລະວັງ ເດີເດີ. ໂອເຄ ເອົາ ນີ້ເບິ່ງເຂັມນີ້. ໂອ້ຍ ຜິດພາດບາດນີ້. ໂອ້ ດຽວໆ ເອົາໃໝ່ ໃໝ່. ແນ່ ກູວ່າແລ້ວ ໂອ້ຍ ມັນເປັນບາງບາດເດ້ນີ້ນະ ແຕ່ວ່າ ນີ້ ຊິເປັນຫຍັງ ຈັບເບິ່ງນີ້ນະ. ຢູ່ໃສ? ນີ້ໆໆ ນີ້ ເຫັນບໍ່ນີ້ ເຂັມ ແມ່ນບໍ່ ແມ່ນບໍ່ລະ? ໂອ້ ມຶງເຮັດໄດ້ແທ້ເນາະ. ຫ້ວຍ ເອົາຈັ່ງຊີ້ ມັນຕ້ອງໄດ້ຝຶກແຫຼະນີ້ນະ. ເອົາ ມຶງເຫັນຮຸ່ງໜ້ອຍໜຶ່ງຕິ ມຶງຄືແຍ່ໄດ້ເລີຍວ່າ ຂະໜາດກູກໍຍັງບໍ່ໄດ້ແຍ່ໄດ້ເລີຍ. ເອົານີ້ໄປ. ເອົາຫຍັງອັນນີ້ ມຶງຢາກເປັນໂຄໂຣນາຫວາ ເປັນຫວັດ ດຽວໄປ ເອົາໄປ. ບໍ່ແມ່ນນະ. ເອົ້າ ມຶງປິດຕາໄປ. ເອົາມາປິດ. ໂອ້ຍ ກູລະຢ້ານວ່າເປັນໂຄໂຣນາຊະດອກ. ບໍ່ ບໍ່ ປິດ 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 ປິດ. ບໍ່ເຊື່ອວ່າ ຢ້ານເຮົາຮຽນໜ້ອຍໜຶ່ງ. ປິດ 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 ຕາກ່ອນເນາະ. ນີ້ເນາະ ເບິ່ງ ເຂັມ ເຂັມຢູ່ໃສລະ? ເອົາ ບໍ່ຮູ້ແລ້ວ ມຶງປະໄວ້ໃສ? ເດ້ໆ ເອົາ ແຍ່ໃໝ່ບາດນີ້. ເບິ່ງ ແຍ່ກ່ອນເນາະ ເອົາ ຈັບເຂັມໄວ້ກ່ອນ. ມາ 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 ມາ. ເບິ່ງ ເອົາ ດ້າຍເຮົາໄປໃສລະບາດນີ້? ເອົາ ດຽວແປງສ່ວນດ້າຍກ່ອນເດີ. ແນ່ ກູວ່າແລ້ວນະ ມັນມີຫຼາຍແນວ ຄັນປິດຕາມັນນະ. ເດີ ໃສ່ເຂັມມາ ເຂັມມາ. ເອົາ ເອົາເຂັມໄປ. ອັນນີ້ເນາະ ເຂັມເນາະ. ເຫັນຮຸ່ງໜ້ອຍໜຶ່ງນະ ຂະໜາດກູກໍຍັງແຍ່ເລີຍບໍ່ໄດ້. ເບິ່ງນະ ກູເຮັດໃຫ້ເບິ່ງເດີ. ເອົາລອງເບິ່ງ. ດຽວ ເອົາ ໂອ້ຍ ສ່ວນດ້າຍມັນພັບອັນນີ້ເນາະ. ແນ່ ໂອ້ຍ ໃຈເຢັນ ໃຈເຢັນ ດຽວເດີ. ນີ້ ເຫັນບໍ່ນີ້? ມັນຊິເປັນຫຍັງ ນ້ອຍກວ່ານີ້ມັນກໍຍັງໄດ້ນະ. ເດ້ ເຫັນບໍ່ ເຫັນບໍ່? ໃສ່ ກູເຊື່ອມຶງແລ້ວ. ນີ້ໆ ດຽວ ຫ້ອຍເບິ່ງດູນີ້ນະ ນີ້ ຕ້ອງແລງ ຕ້ອງແລງ ເຫັນບໍ່ນີ້? ໄດ້ບໍ່ນີ້? ແໝ ກູຄິດວ່າຊິເປັນໂຄໂຣນາ ບໍ່ແມ່ນເນາະ. ໂອເຄ ໂອເຄ ເອົາ ກູເຊື່ອມຶງແລ້ວ ກູເຊື່ອມຶງແລ້ວ. ແຕ່ວ່າກູບໍ່ໄດ້ແຍ່ຄືມຶງເດ້. ເອົ້າ ແຍ່ແບບໃດອີກ? ແບບໃດອີກ? ມຶງກໍໄດ້ຫວາ? ກໍໄດ້ ແຕ່ວ່າກູບໍ່ໄດ້ແຍ່ແນວມຶງ. ກູ ແຍ່ຈັ່ງໃດ? ເອົ້າ ມາ ເອົາໄດ້ ເອົາ ເອົາກ່ອນ. ເອົາ ເມື່ອກີ້ກູຍັງບໍ່ຢາກເຊື່ອ. ໂອ້ ປິດຕາກ່ອນ ປິດຕາກ່ອນ ຈັກໜ້ອຍຊິວ່ານັ້ນອີກ. ປິດຕານີ້ນະ. ໂອ້ ບໍ່ແມ່ນໂຄໂຣນາມາໄດ໋ ບໍ່ແມ່ນໄດ໋. ບໍ່ປິດກໍໄດ້ຕິບໍ? ບໍ່ ຄັນວ່າວິທີມຶງບໍ່ກ່ຽວກັບຕາ ບໍ່ປິດກໍໄດ້ຊັ້ນນະ. ບໍ່ ຕ້ອງໄດ້ປິດ. ປິດກໍປິດ ເອົາ. ໂອ້ໂຫ ຈັ່ງມີເຮັດຫຼາຍອັນຫຼາຍແນວເນາະສູເນາະ. ເອົາ ປິດ. ນ້ອຍກວ່ານີ້ເຮົາກໍແຍ່ໄດ້ເດ້ເຮີ້ຍ. ໂອ້ ສະແດງວ່າ ມັນມີວິທີມັນ ເອີ້ນວ່າຊ່ຽວຊານດ້ານການແຍ່ແລ້ວເນາະ. ແຕ່ວ່າວິທີກູມັນຈັ່ງຊີ້ເດ້. ບໍ່ແມ່ນແຍ່ໄດ້ຫຼາຍເດ້ເຮີ້ຍ ຫຍິບກໍໄດ້ ງາມປານຈັກ ເຂັມນະ. ໂອ້ ເອົາເຂັມໃຫ້ ເອົາເຂັມໃຫ້ຈັນໄວ້. ເອົາອັນນີ້ປາຍດ້າຍມັນນີ້ນະ. ເອົາອັນນີ້ເຂັມ ປັກມືເຮົາເລີຍ. ເອົາ ລອງເບິ່ງ. ກູໄດ້ແຍ່ແບບນີ້ໄດ໋ກູນະ. ເອົາມາແປະໃສ່ລີ້ນນີ້ແຫຼະ. ໂອ້ຍ ມີຫຍັງເອກ ເຂັມຊິບໍ່ປັກລີ້ນວ່າ ກູຊິບໍ່ເປັນໂທດບໍ່ເນາະ ເລືອດສາອອກວ່ານີ້. ບໍ່ ແບບວ່າມັນມີຮູເດ້ເຂັມເນາະ ເຮົາກໍຊິເອົາມາແປະໃສ່ລີ້ນ ລີ້ນມັນຮູ້ສຶກແມ່ນບໍ່? ເວລາເຮົາແຍ່ປາຍລົງໄປຫັ້ນມັນຊິ ເອົາ ລອງເບິ່ງ. ຄັນເຂັມນ້ອຍ ກູຊິເຮັດໃຫ້ ກູກໍໃສ່ລີ້ນຄືກັນໄດ໋. ຄັນເຂັມນ້ອຍນະ. ໂອ້ໂຫ ເພາະຮູມັນນ້ອຍ ມັນຕ້ອງໄດ້ໃຊ້ປະສາດລີ້ນມັນດີກວ່າປະສາດມືເດ້. ເດີ. ແກ້ວ. ໂອ້ ເຮັດໂຫດແທ້ ວ່າແລ້ວວ່າສ່ຽວລີ້ນແຍ່. ເອົາ ເດ້ ໄດ້ແລ້ວຕິ? ເອີ ໃສ ນີ້ເດ້ ແຕ່ວ່າກູແຍ່ທຳມະດາບໍ່ໄດ້ຄືມັນເວີຍ ຍັງບໍ່ເກັ່ງເທົ່າມັນ. ເອີ ໂອ້ຍ ຊິສອນໃຫ້ ມັນຄົນລະຢ່າງກັນເດ້ເນາະ. ໃສ່ເຂັມເດ້ ມັນເຂັມຢູ່ນອກ ໄດ້ຢູ່ນັ້ນຫວາ? ບໍ່ແລະ ເດ້ ກໍໄດ້ຢູ່. ເອີ ໄດ້ ໄດ້ ບາບກູຫຼາຍເນາະ. ໄດ້ ໄດ້ ໄດ້. ເຮີ້ຍ ສອນໃຫ້ກູໄດ້ໄໝ ເຮັດຈັ່ງໃດວະ ເຮັດຄືມຶງນະ. ເບິ່ງ ກູຊິອະທິບາຍໃຫ້ຟັງ. ເອີ ເຮັດຈັ່ງໃດລະ? ສົມມຸດເຮົາເອົາມືແຍ່ເນາະ. ເອີ ເອົາອອກ ຜ້າມານີ້ ມານີ້ ຜ້າກູຄືນ ມາຄືນ. ເອົາໄປ ກູຊື້ແພງເດ້ ດຽວນີ້ມັນບໍ່ມີຂາຍນະ. ເອີ ໂຄໂຣນາແຮ່ງມາ. ນີ້ເນາະ. ເອີ ເຮົາຕ້ອງເອົາດ້າຍນີ້ນະ. ເອີ ດ້າຍນີ້ເຮົາຕ້ອງເອົາໄວ້ໃນງ່າມມືເຮົານີ້. ໂອ້ ຈະຫຍິບໄວ້ຈັ່ງຊີ້ ຫຍິບໄວ້ ບໍ່ໃຫ້ມັນແມ່ນອອກມານອກ. ບໍ່ໃຫ້ມັນແມ່ນໄດ໋. ເອີ ແລ້ວເຮົາເອົາເຂັມນີ້ມາກາຍໃສ່ປາກດ້າຍນີ້. ເອົາເຂັມກາຍໃສ່ປາກດ້າຍໃກ້ໆ. ແລ້ວເຮົາຕ້ອງພິກເຂັມໄດ໋ ພິກອັນວ່າລວງໃດແມ່ນລວງມີຮູນະ ມືເຮົາຕ້ອງມີປະສາດເນາະ. ອໍ ໃຫ້ປະສາດມືດີເນາະ. ເອີ ຫຼັງຈາກມັນຊື່ແລ້ວຊີ້ເນາະ ຊື່ແລ້ວ ຕູດເຂົ້າມາ ຊຸບເຂົ້າມາເລີຍ ມັນກໍເຂົ້າໄປເລີຍ ເຫັນບໍ່? ນີ້ໆ ຕູດເຂັມ ຫຼືວ່າຕູດຝ້າຍມາເມື່ອກີ້ນີ້ ຕູດເຂັມເຂົ້າມາຫາຝ້າຍ ແລ້ວມັນກໍຫຼຸບເຂົ້າມາໃນຮູ ຫຼຸບເຂົ້າໃນພີ້ ແລ້ວແຍ່ໄດ້ແບບນີ້ເລີຍ. ງ່າຍ ສູດນີ້ນະ. ເອີ ໂຕນີ້ງ່າຍເນາະ ໂຕນີ້ເນາະ. ໂອ້ ງ່າຍກວ່າກູເອົາລີ້ນອີກນະ. ໂອ້ຍ ໂອ້ຍ ແຕ່ວ່າເອົາລີ້ນນີ້ຈັກຊິສອນແນວໃດເນາະ. ເອີ ແຕ່ວ່າເຂັມນ້ອຍເຮົາເອົາລີ້ນຄືກັນ. ແຕ່ນີ້ມັນເຂັມຢາກໃຫຍ່ໜ້ອຍໜຶ່ງ. ຄິດວ່າມີແຕ່ກູເອົາລີ້ນ ມຶງກໍເອົາລີ້ນຄືກັນ ຄັນໂຕນ້ອຍເນາະ. ແຕ່ກູນີ້ ເບິ່ງ ຊິລອງເຮັດເບິ່ງກໍໄດ້ ອໍ ວ່າມັນຊິໄດ້ບໍ່. ປະສາດມືເຮົາຕ້ອງດີໂຕນີ້ນະ. ເອີ ໂອ້ ຖືວ່າ ໂອ້ ແມ່ນແທ້ເວີຍ. ເຂົ້າບໍ່? ໄດ້ບໍ່ລະ? ໄດ້ບໍ່? ໄດ້ຫັ້ນແຫຼະ. ແນ່ ງ່າຍສູດນີ້ນະ. ເອົາມາ ກູເຮັດລອງເບິ່ງຊັ້ນ. ເອົາ ມຶງລອງເຮັດເບິ່ງ ເຮັດເບິ່ງ ເຮັດສູດ ຮູ້ຕິ? ແປງ ແປງ ເອີ ເຂັມມາ ເຂັມມາ ແປງໂຕນັ້ນກ່ອນ. ເອີ ແປງປາຍຝ້າຍມັນກ່ອນ ພັບ ແປງຝ້າຍ ພັບ. ເຮີ້ຍ ມຶງກໍປິດຕາໄດ້ ມຶງນະ. ບໍ່ປິດກໍໄດ້ກູນະ ບໍ່ພັບເຄິ່ງກໍໄດ້ເນາະ. ເອີ ແລ້ວແຕ່ ແຕ່ວ່າພັບເຄິ່ງມັນເຮັດໃຫ້ດ້າຍມັນແຂງຂຶ້ນໜ້ອຍໜຶ່ງ. ເອີ ມາ ມາ ເອົາເຂັມມາບາດນີ້. ປາຍມັນແປງດີໆຕິ ພິກອັນຮູເຂັມມັນຊື່ເດ້. ຮູບໍ່ຊື່ນີ້ມັນບໍ່ເຂົ້າເດ້ ສຽບບໍ່ເຂົ້າເດ້ ໄດ້ນະ. ສົມມຸດ ດຽວກູເຮັດເບິ່ງເດີ. ເຮີ້ຍ ຢ່າສູ່ແຍ່ມາທາງນີ້ໄດ້ ຖືກກູເດ້. ເອົ້າ ໂອ້ ບໍ່ໄດ້. ເອີ ເອົ້າ ລອງເບິ່ງດີໆເບິ່ງ. ດຽວໆໆ ຄັດ. ໂອ້ ພໍແລ້ວ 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 ກູເຮັດບໍ່ໄດ້ດອກ. ນີ້ລະເນາະ ເພິ່ນວ່າສິ່ງທີ່ວ່າເລັກໆນ້ອຍໆ ແຕ່ວ່າຂ້າພະເຈົ້າຄິດວ່າສິ່ງນີ້ບໍ່ແມ່ນສິ່ງເລັກໆນ້ອຍໆເນາະ ເພາະວ່າເຮົາເບິ່ງຄືວ່າເປັນພຽງການແຍ່ເຂັມ ແຕ່ວ່າໃຜຊິໄປຄິດວ່າຄົນພິການຕາທີ່ສາມາດແຍ່ເຂັມໄດ້ເນາະ. ບໍ່ມີໃຜຄິດເນາະ ຖາມ 100 ຄົນນີ້ກໍຊິຄິດປະມານສອງສາມຄົນນີ້ແຫຼະເນາະ ແຕ່ວ່າກໍຄືໄດ້ພິສູດໃຫ້ເຫັນເມື່ອກີ້ນີ້ແລ້ວເນາະວ່າໄດ້ອີ່ຫຼີເນາະ. ສະນັ້ນແລ້ວ ການດຳລົງຊີວິດຂອງຄົນພິການຕານີ້ແມ່ນທຸກສິ່ງທຸກຢ່າງນີ້ຄົນອື່ນເບິ່ງຄືວ່າຍາກ ຫຼືວ່າບາງທີພວກເຮົາກໍຄິດວ່າຍາກ ແຕ່ວ່າພວກເຮົາກໍໄດ້ສາມາດແບບວ່າຫາທາງອອກໃຫ້ແກ່ຕົວເອງເນາະ ແມ່ນບໍ່ແກ້ວຈັນເນາະ? ແມ່ນໆ ທຸກຢ່າງມີທາງອອກ ແມ່ນຄວາມອັນນ່າເຂົາເວົ້າອີ່ຫຼີເນາະ ທຸກຢ່າງມີທາງອອກເນາະ. ສະນັ້ນກະຄືມື້ນີ້ເຮົາກະໄດ້ມາຫຼິ້ນນຳສະຫາຍແກ້ວ ແລ້ວກະຈັນເນາະ ຢູ່ຮ້ານນວດມືທິບນີ້ກະ ເຈົ້າ ໄດ້ມາໂອ້ລົມສົນທະນາກັນ ແລ້ວກະເຮັດເປັນຄລິບໃຫ້ບັນດາ ເອີ້ນໄດ້ວ່າ ຈັ່ງວ່າຈັ່ງໃດວະ ອັນນ່າ ທຸກໆຄົນນີ້ນະ ໄດ້ເບິ່ງໄດ້ຫຍັງກັນໄປເນາະ ວ່າພິການຕາເຮົານີ້ຫຍິບເຄື່ອງຈັ່ງໃດ ແຍ່ເຂັມແນວໃດ ແຕ່ວ່າທຸກຢ່າງມັນມີວິທີ. ແຕ່ວ່າແຕ່ນີ້ຕໍ່ໄປ ຫຼືວ່ານັບແຕ່ຕອນນີ້ເນາະ ຕໍ່ໄປພວກເຮົາກໍຊິພະຍາຍາມອັບເດດຄລິບໃໝ່ໆ ກໍຢ່າລືມຕິດຕາມພວກເຮົາເດ້ເນາະ ວ່າຊິມີຫຍັງໃໝ່ໆໃນອາທິດໜ້າ. ຢ່າລືມຕິດຕາມພວກເຮົາເນາະ. ມີແຕ່ວ່າທີ່ນີ້ກໍ ເອົາ ຂອບໃຈສຳລັບທຸກຄົນທີ່ເຂົ້າມາຊົມເນາະ ຂອບໃຈເນາະ. ຂອບໃຈ ຂອບໃຈ ຂອບໃຈ.